ສະບາຍດີ, ມື້ນີ້ຂ້າພະເຈົ້າຈະແນະນຳວິທີການຕິດຕັ້ງແອັກຊັນຕົວໃໝ່ທີ່ຂ້າພະເຈົ້າໄດ້ທຳໃນການອັບເດດເປັນເວີຊັນໃໝ່ ເວີຊັນ 2026 ກໍຄືຕົວນີ້ຂ້າພະເຈົ້າໄດ້ພັດທະນາມາຈາກເວີຊັນ 2025 ທີ່ວ່ານີ້ ເພີ່ມຂໍ້ມູນບາງສ່ວນເຂົ້າມາ ແລະ ກໍໄດ້ນຳໃຊ້ລະບົບ AI ໂດຍປລັກອິນສະກຣີນຣີທັດເຂົ້າມາຊ່ວຍໃຫ້ທັນສະໄໝ, ເຮັດວຽກວ່ອງໄວຂຶ້ນ, ຕອບໂຈດໃຫ້ກັບລູກຄ້າ ແລະ ກໍໄດ້ຈັດຊັ້ນເປັນແຕ່ລະໝວດໝູ່ເພື່ອສະດວກໃນການໃຊ້ງານໄວຂຶ້ນ. ຖ້າຫາກທ່ານໃດສົນໃຈກໍສາມາດສອບຖາມອິນບັອກຫາຂ້າພະເຈົ້າໄດ້, ດາວໂຫຼດຜ່ານລິງເວັບໄຊຂອງຂ້າພະເຈົ້ານີ້ເລີຍ. ໃນນີ້ຂ້າພະເຈົ້າຈະມີລິງໄຟແອັກຊັນ ກໍຈະມີລິງຂອງໂຟໂຕຊອບເວີຊັນ 2024 ມີລິງປລັກອິນໃຊ້ສຳລັບໃນການຕິດບັດນັ້ນເອງ. ຫຼັງຈາກທ່ານຊຳລະແລ້ວ ທ່ານສາມາດດາວໂຫຼດໄຟແອັກຊັນໄດ້ເລີຍເອງ. ເຊິ່ງແອັກຊັນຕົວນີ້ມັນເລີ່ມຊັບພອດແຕ່ອາໂດບີໂຟໂຕຊອບ CS6 ຮອດ 2026. ຫຼັງຈາກເຮົາດາວໂຫຼດແລ້ວ ເຮົາຈະໄດ້ທັງສາມໄຟລ໌ນີ້ເນາະ, ກໍຄືໄຟລ໌ຕົວທີໜຶ່ງຈະເປັນໄຟລ໌ປລັກອິນສະກຣີນຣີທັດເວີຊັນ 2026, ໄຟລ໌ທີສອງຈະເປັນໄຟລ໌ປລັກອິນອັບເດດເວີຊັນ 2026 ແລະ ໄຟລ໌ທີສາມຈະເປັນໄຟລ໌ແອັກຊັນໂຟໂຕເວີຊັນ 2026 ນີ້ເນາະ, ຈະໄດ້ເປັນສາມໄຟລ໌ນີ້ເລີຍເນາະ. ໃຫ້ເຮົາທຳໃນການແຕກໄຟລ໌ຂຶ້ນມາກ່ອນເນາະ. ທຳອິດໃຫ້ເຮົາຄລິກຂວາ ແລ້ວມາເລືອກຄຳວ່າແອັກແທຣກໄຟລ໌ ແລ້ວມັນຈະຂຶ້ນໜ້າຕ່າງເປັນແບບນີ້ແມ່ນບໍ່? ໃຫ້ເຮົາກົດປຸ່ມໂອເຄໄປເລີຍ. ຫຼັງຈາກນັ້ນເຮົາລໍຖ້າອີກໜຶ່ງ ມັນຈະທຳໃນການແຕກໄຟລ໌ເນາະ. ໂອເຄ ມັນຈະໄດ້ໂຟນເດີຕົວນີ້ຂຶ້ນມາແມ່ນບໍ່? ໃຫ້ເຮົາກົດໄປເປີດຂຶ້ນມາເລີຍເນາະ. ໃນນີ້ຈະເຫັນສອງໂຟນເດີແມ່ນບໍ່? ໂຟນເດີຕົວໜຶ່ງຈະເປັນໄຟລ໌ເຊັດອັບ, ໂຟນເດີທີສອງຈະເປັນວິທີການຕິດຕັ້ງ. ເຮົາສາມາດອ່ານຂໍ້ມູນລາຍລະອຽດໄດ້, ເຊິ່ງລາຍລະອຽດຂ້າພະເຈົ້າກໍໄດ້ແນະນຳການຕິດຕັ້ງໃຫ້ເປັນລາຍລະອຽດເລີຍ. ຫຼັງຈາກນັ້ນມັນຈະເຈີໄຟລ໌ເຊັດອັບນີ້ຂຶ້ນມາແມ່ນບໍ່? ໃຫ້ເຮົາຂວາ ແລ້ວມາເລືອກຄຳວ່າຣັນໄປເລີຍ ແລ້ວມັນຈະເຈີໜ້າຕ່າງປັອບອັບຕົວນີ້ເນາະ, ກໍຄືຈະເປັນລິຂະສິດຂອງແອັກຊັນເນາະ, ຄືຂ້າພະເຈົ້າກໍໄດ້ທຳໃນການອະທິບາຍແລ້ວເນາະ. ນີ້ໃຫ້ເຮົາກົດປຸ່ມແອັກເຊັບເນາະ, ແລ້ວມັນຈະຂຶ້ນປັອບອັບຕົວນີ້ອີກຂຶ້ນມາແມ່ນບໍ່? ກໍຄືຕົວນີ້ຈະເປັນຄຳແນະນຳເນາະ, ວິທີການຕິດຕັ້ງພ້ອມ, ກໍຄືເນາະ ແອັກຊັນເຮົາຈະຕັ້ງຢູ່ໃນໂຟນເດີໃດ, ຖ້າເຮົາຈະເລືອກຕັ້ງໄດ້ໄດຣ ດີ ເຮົາກໍເລືອກໄດ້ບຣາວຫັ້ນ ແລ້ວມາເລືອກໄດຣ ດີ ໄດ້ເນາະ, ໄດຣ ຊີ ເລືອກໄດຣ ຊີ ແຕ່ຂ້າພະເຈົ້າໄດ້ໃຊ້ ຊີ ເລືອກຢູ່ແລ້ວເນາະ. ຫຼັງຈາກເຮົາເລືອກໂຟນເດີແລ້ວເນາະ, ໃຫ້ເຮົາກົດຄຳວ່າແອັກແທຣກໄປເລີຍເນາະ. ກົດປຸບ ປັອບອັບໃຫ້ເຮົາປ້ອນລະຫັດ. ຕົວນີ້ຂ້າພະເຈົ້າໄດ້ລັອກລະຫັດໄວ້ເນາະ, ຖ້າວ່າທ່ານໃດສົນໃຈກໍສາມາດສົ່ງອິນບັອກຫາຂ້າພະເຈົ້າໄດ້ເນາະ, ກໍໃສ່ລະຫັດຕົວນີ້ໄປເລີຍ. ຫຼັງຈາກນັ້ນຕໍ່ໄປໃຫ້ເຮົາກົດປຸ່ມໂອເຄໄປເລີຍເນາະ. ແລະ ລໍຖ້າມັນກຳລັງແຕກໄຟລ໌ໃຫ້ເຮົາເນາະ. ແລະ ຕອນນີ້ມັນກໍສຳເລັດໃນການຕິດຕັ້ງເນາະ. ແລ້ວໄຟລ໌ຕິດຕັ້ງມັນຈະຢູ່ໃສເນາະ? ມັນຈະຢູ່ໜ້າເດັສທັອບເນາະ. ໂອເຄ ໃຫ້ເຮົາກັບມາເດັສທັອບເສຍກ່ອນເນາະ. ຫຼັງຈາກນັ້ນເຮົາຈະເຫັນໄອຄອນຕົວນີ້ເນາະ, ກໍຄືໄອຄອນແອັກຊັນໂຟໂຕເວີຊັນ 2026 ຕົວນີ້ໃຫ້ເຮົາຄລິກເປີດມັນເລີຍເນາະ. ເວລາເຮົາເປີດຂຶ້ນມາ ມັນຈະເປີດຕົວອາໂດບີໂຟໂຕຊອບຂຶ້ນມາແມ່ນບໍ່? ພຽງເທົ່ານີ້ເຮົາກໍສຳເລັດໃນການຕິດຕັ້ງເນາະ. ໃນນີ້ມີທັງໝົດ 100 ປາຍກວ່າແອັກຊັນເນາະ, ເຊິ່ງຂ້າພະເຈົ້າໄດ້ທຳໃນການອອກແບບເປັນແຕ່ລະໝວດໝູ່ໄວ້ເນາະ, ບໍ່ວ່າຈະເປັນໝວດໝູ່ໃຊ້ງານດ່ວນເນາະ, ໝວດໝູ່ລົບພື້ນຫຼັງອອກໂດຍປີ 2027 2026, ໝວດໝູ່ປັບສີພາບ ແລະ ເກັບຂອບ, ໝວດໝູ່ປັບເປັນຮູບຕິດບັດ, ໝວດໝູ່ແຕ່ງຮູບກາຕູນ, ໝວດໝູ່ພື້ນຫຼັງ 3D ມິຕິ, ໝວດໝູ່ປັບພາບແສງສີທົ່ວໄປ, ໝວດໝູ່ເສື້ອສູດດຽວແບບໂອໂຕ້, ໝວດໝູ່ເສື້ອສູດຕຳຫຼວດ, ເສື້ອສູດທະຫານ, ເສື້ອສູດຄູ, ເສື້ອສູດຊາຍ, ເສື້ອສູດຍິງ, ໝວດໝູ່ແພດ, ເສື້ອສູດອາຈານ, ເສື້ອສູດລັດຖະກອນ, ເສື້ອສູດພະ ແລະກະເສື້ອສູດພະເພັດປະກາດ, ແລະກະໝວດໝູ່ຊົງຜົມຍິງ, ຊົງຜົມຊາຍແບບຄົບຊຸດ, ແລະກະໝວດໝູ່ເປັນຮູບຕິດບັດ, ແລະກະໝວດໝູ່ກ່ຽວກັບການຣີທັດໃບໜ້າເນາະ, ບໍ່ວ່າຈະເປັນຣີທັດສິວແບບ AI ສະກຣີນຣີທັດ, ບໍ່ວ່າຈະເປັນການຣີທັດແບບແມນວນ, ຣີທັດແບບໂອໂຕ້ເຊັດ ແລ້ວກໍຣີທັດແບບໂປຣໄຟເນາະ, ຣີທັດແບບສະກິນໂທນ, ຣີທັດອິນໂຟນເດີຫັ້ນນະ. ນອກຈາກນີ້ກໍຍັງຈະມີທັງປລັກອິນເນາະ, ບໍ່ວ່າຈະເປັນປລັກອິນ B612 ເນາະ, ອິນກ່ຽວກັບອານາລັອກ 2019 ແລ້ວກໍປລັກອິນກ່ຽວກັບຣີທັດໂປຣ, ກັບປລັກອິນກ່ຽວກັບຣີທັດແພນເນວ, ກ່ຽວກັບພິກຊາເລເວວ, ບໍ່ວ່າຈະເປັນພິກຊາເລເວວແບບ AI, ອິນກາມາຣີຟິລເຕີເນາະ, ທີ່ເຮົາໃຊ້ສຳລັບໃນການແຕ່ງຮູບປັດຈຸບັນນີ້ເນາະ, ບໍ່ວ່າຈະເປັນສະກຣີນຣີທັດ 2026 V1, ສະກຣີນຣີທັດ 2026 V2 ທີ່ເຮົານຳໃຊ້ປັດຈຸບັນນີ້ ທີ່ວ່າກຳລັງມາເດັ່ນ ກ່ຽວກັບເວັບດິ້ງນາວ ກ່ຽວກັບປລັກອິນສະກຣີນຣີທັດຂອງ 2025 ທີ່ຂ້າພະເຈົ້າໄດ້ອັບເດດໃນປີຜ່ານມາຫັ້ນ ມາບວກເຂົ້າກັນ ຖືວ່າຄົບຊຸດເນາະ ກ່ຽວກັບປລັກອິນ ແລະ ແອັກຊັນທີ່ໃຊ້ສຳລັບໃນການຈັດແຕ່ງຮູບຕິດບັດ ການແຕ່ງຮູບງານດອງ ແລະກະຮູບທົ່ວໄປ ໃຊ້ສຳລັບໃນການຕ່າງໆເນາະ. ນີ້ກໍຈະເປັນວິດີໂອການຣີວິວເນາະ ສຳລັບແອັກຊັນປລັກອິນທີ່ຂ້າພະເຈົ້າໄດ້ທຳໃນການອັບເດດຕົວໃໝ່ນີ້. ຖ້າຫາກວ່າທ່ານໃດສົນໃຈແອັກຊັນ ກໍສາມາດອິນບັອກສອບຖາມຂ້າພະເຈົ້າໄດ້. ຂໍຂອບໃຈ.